ສະບາຍດີ, ມື້ນີ້ຈະມາແນະນຳການສ້າງສາລະບານແບບອັດຕະໂນມັດເນາະ, ເພື່ອຈະງ່າຍໃນການຊອກຫາເນື້ອໃນ ຫຼືວ່າຫົວຂໍ້ໃນປຶ້ມ ຫຼືວ່າໃນບົດນິພົນ ເຮັດໃຫ້ມັນງ່າຍໃນການຊອກຫາເນາະ. ສຳລັບຫຼາຍໆທ່ານກະຄືຊິຕັ້ງສາລະບານເນາະ ກະຊິເປັນ ແລ້ວກະຍັງບໍ່ທັນເປັນກະມີເນາະ, ເພື່ອຈະເປັນປະໂຫຍດໃຫ້ແກ່ທ່ານເນາະ ໃນການເຮັດປຶ້ມ ຫຼືວ່າຂຽນບົດນິພົນ, ບົດວິໄຈຕ່າງໆ, ບົດປ້ອງກັນເນາະ ຕ່າງໆ ຈຳເປັນ ຫຼັກໆ ມັນກະຕ້ອງປະກອບມີສາລະບານເນາະ ເພື່ອເຮັດໃຫ້ປຶ້ມ ຫຼືວ່າບົດນິພົນນັ້ນສົມບູນເນາະ. ມາຄືລັກສະນະນີ້ເນາະ, ເຮົາຈະເຫັນວ່າ ສົມມຸດວ່ານີ້ ເນື້ອໃນໂຕນີ້ຢູ່ໃນຂໍ້ ຢູ່ໃນໜ້ານີ້ເນາະ, ໜ້ານີ້ ໜ້ານີ້ ຈັ່ງຊີ້ເນາະ, ເຮົາກໍຊອກງ່າຍເນາະ, ເຮົາກໍໄປເບິ່ງຕາມເຮົາທີ່ຊອກເນາະ. ຍົກຕົວຢ່າງຈັ່ງຊີ້ເນາະ, ເຮົາມາປະຕິບັດຕາມໄດ້ເລີຍເນາະ. ທຳອິດກໍເປີດເອກະສານຂຶ້ນມາກ່ອນເນາະ, ຫຼືວ່າເປີດເອກະສານຂຶ້ນມາກ່ອນເນາະ. ຍົກຕົວຢ່າງເຮົາມີບົດເນາະ, ນີ້ເປັນບົດກ່ຽວກັບ Excel ເນາະ ທີ່ຂ້າພະເຈົ້າເອົາມາຍົກຕົວຢ່າງໃນມື້ນີ້ເນາະ. ຍົກຕົວຢ່າງເຮົາຢາກສ້າງສາລະບານເນາະ, ສາລະບານກະມັນຈະຢູ່ກ່ອນໜ້າເນື້ອໃນຂອງບົດເນາະ, ຢູ່ກ່ອນໜ້າໂຕນີ້ເນາະ, ເຮົາຈະສ້າງເຈ້ຍເປົ່າຂຶ້ນມາອີກອັນໜຶ່ງເນາະ. ມາຄລິກເມົາສ໌ໃສ່ນີ້ເນາະ, ເຮັດເມົາສ໌ກ່ອນເນາະ. ນີ້ເນາະ, ເອົາເມົາສ໌ມາຄລິກໃສ່ນີ້ເນາະ, ແລ້ວກໍມາເລືອກເມນູເພຈເລເອົານີ້ເນາະ, ແລ້ວກໍມາເລືອກບີດນີ້ເນາະ, ເລືອກບີດ ແລ້ວກໍມາເລືອກເນັກເພຈເນາະ. ນີ້ເນາະ, ເຮົາຈະໄດ້ ເຮົາຈະໄດ້ກະດາດອັນເປົ່າເນາະ ຂຶ້ນມາ. ແລ້ວກໍເຮົາມາພິມ ນີ້ ສາລະບານເນາະ. ຜ່ານເນາະ. ນີ້ເນາະ. ແລ້ວກະມາຕັ້ງເນາະ, ເຮົາຈະເຮັດໃຫ້ຫົວຂໍ້ບົດທີນີ້ເປັນເຮັດດິ້ງໜຶ່ງ ແລ້ວກະຫົວຂໍ້ຍ່ອຍລົງມາອີກ ເປັນເຮັດດິ້ງສອງເນາະ, ແລ້ວກະຍ່ອຍລົງມາອີກຈະເປັນເຮັດດິ້ງສາມ ເຮັດດິ້ງສີ່ເນາະ. ທຳອິດເຮົາກໍຕັ້ງກ່ອນເນາະ, ຕັ້ງເຮັດໜຶ່ງນີ້ເນາະ. ຕັ້ງຄ່າໄວ້ໂລດເນາະ ເພື່ອໃນການງ່າຍໃນການອັນນັ້ນເນາະ. ເລືອກຟອນເພັດສະຫຼາດ ຂະໜາດຂອງບົດນີ້ເຮົາໃສ່ເປັນ 16 ເນາະ ແລ້ວກະໂຕເຂັ້ມເນາະ ເຮົາເລືອກ ແລ້ວກະແບບຂອງອັກສອນນີ້ເຮົາໃສ່ເປັນສີດຳແບບອັດຕະໂນມັດໂລດເນາະ ນີ້ ແລ້ວກະມາຄລິກທີ່ Format ເນາະ ເລືອກ ສີເລືອກເປັນອັດຕະໂນມັດເນາະ. ໂອເຄ ໂອເຄເນາະ ເຮົາໄດ້ Heading 1 Heading 2 ເຮົາຕັ້ງຄລິກຂວາໃສ່ ແລ້ວກໍ Modify ເນາະ ມາເລືອກຟອນເປັນເພັດສະຫຼາດ ຂະໜາດຂອງ Heading 2 ໃສ່ເປັນ 14 ເນາະ ແລ້ວກໍເລືອກເປັນໂຕເຂັ້ມ ແລ້ວກໍເລືອກສີແບບສີດຳເນາະ. ອັນນີ້ເຮົາຕັ້ງນຳຫຼັງກໍໄດ້ເນາະ ເພື່ອໃຫ້ໄວເນາະ. Heading 1 ນີ້ເນາະ ເຮົາຄລິກໃສ່ນີ້ ແລ້ວເຮົາກໍມາເລືອກ Heading 1 ນີ້ເນາະ Heading 1 ໂຕນີ້ເປັນ Heading 2 ເນາະ. Heading 2 ງຽບບໍ່? 1.2.3 ເປັນ Heading 3 ເນາະ. Heading 2 ໃຫ້ເຮົາຈື່ເນາະວ່າຂໍ້ Heading 3 Heading 3 Heading 2 Heading 3 1.4.2 ເປັນ Heading 3. Heading 3 Heading 3. Heading 2 Heading 2 Heading 2 Acting song. ມີແຕ່ເຈົ້າຜູ້ດຽວ Acting song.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  ເຈົ້າຜູ້ດຽວທີ່ເຂົ້າມາ Acting song. ເປັນບົດ ເຮົາໃສ່ heading ໜຶ່ງ ຫົວຂໍ້ຍ່ອຍລົງມາໃສ່ເປັນ heading ສອງ. 2.1 2.2 heading ສອງ. 2.3 heading ສອງ. 2.5 heading ສອງ. ບົດທີສາມ. Heading ໜຶ່ງ. Heading ໜຶ່ງນີ້ໃຫ້ຢູ່ກາງເນາະ. Heading ສອງ. Heading ສອງ. ຈັກຊິເວົ້າຊິວ່າ ຊິຫາຄຳໃດມາຕອບແທນຫົວໃຈນ້ອງລາ ຕັ້ງແຕ່ເຮົາຕົກລົງຢູ່ກິນກັນມາ ຊີວິດອ້າຍກະມີແຕ່ຄຳແພງ ອັນໃດແນວໃດທີ່ບໍ່ໄດ້ຈາກຟ້າ ເຈົ້າກະພາອ້າຍສ້າງອ້າຍແປງ ຄົນຖືກເລກເຂົາວ່າໂຊກດີແຮງ ຍັງບໍ່ເຄິ່ງສ່ຳອ້າຍມີເຈົ້າ ຂອບໃຈເດີຄຳແພງ ທີ່ມາແຕ່ງແຕ້ມເຕີມໃຈເຫງົາ ອ້າຍສັນຍາຊິຮັກແຕ່ເຈົ້າ ຈົນແກ່ຈົນເຖົ້າ ຕາຍໜີຈາກກັນ ໃຫ້ເຮົາສຸຂີໝັ້ນສະເໝີ ໝັ້ນຮັກດຽວ ຄືຈັ່ງປັ້ນເຂົ້າໜຽວ ກອດກ່ຽວໄປສຸດຝັນ ໃຫ້ເຮົາເປັນຄູ່ກຳຢູ່ນຳ ເບິດເນາະ. ຫຼັງຈາກເຮົາເລືອກຫົວຂໍ້ແລ້ວເບິດເນາະ ເຮົາກໍມາວາງເມົາໃສ່ລຸ່ມສາລະບານ ແລ້ວກະໄປທີ່ເມນູ ເມນູ Reference ນີ້ເນາະ Reference ແລ້ວກະເລືອກ Table of Content ນີ້ເນາະ ແລ້ວກະເລືອກຮູບແບບເນາະ. ເຮົາຈະເຫັນວ່າມັນຂຶ້ນມາເນາະ ນີ້ ສາລະບານເນາະ ເຮົາກະສາມາດແປງເນາະ. ມາເລືອກຟອນເນາະ ຄລິກເຂົ້າໄປເລືອກຟອນ. ເປັນເພັດສະຫຼາດເນາະ ຂະໜາດ ຮູບແບບ ສີເປັນເລືອກສີດຳອອໂຕເມຕິກເນາະ. ເປັນສີເຂັ້ມເນາະ.